ຂ້າພະເຈົ້າ ພົນຕີ ສີພອນໄຊ ຄຳທອງເຫວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະນຳກົມໃຫຍ່ເສນາທິການ ກໍຄືກຳລັງປະກອບອາວຸດທົ່ວກອງທັບປະຊາຊົນລາວ ເວົ້າລວມ, ເວົ້າສະເພາະແມ່ນພະນັກງານນັກຮົບທົ່ວອົງການກົມໃຫຍ່ເສນາທິການກອງທັບ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ຕໍ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເປັນທີ່ຮູ້ນຳກັນແລ້ວວ່າ ວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍສຳຄັນທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ ໃນວັນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວພວກເຮົາ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະຊາຊົນລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງຢ່າງສົມກຽດ ແລະ ມີຖານະທຽບເທົ່າກັບປະເທດອື່ນໆໃນໂລກ. ສຳລັບກົມໃຫຍ່ເສນາທິການກອງທັບ ກໍໄດ້ສາມາດຍາດໄດ້ຜົນສຳເລັດຫຼາຍດ້ານ. ບັນຫາອັນພົ້ນເດັ່ນແມ່ນໄດ້ຮັບປະກັນໄດ້ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັບປະກັນໄດ້ຄວາມສະຫງົບປອດໄພໃຫ້ແກ່ປະເທດຊາດ, ສ້າງພື້ນຖານເອື້ອອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ຂະຫຍາຍຕົວຕາມທິດຊີ້ນຳຂອງພັກ ແລະ ໄດ້ຊີ້ນຳບັນຊາກຳລັງຫຼວງ ແລະ ກຳລັງທ້ອງຖິ່ນເຄື່ອນໄຫວເຮັດໜ້າທີ່ໃຫ້ສະພາບໃນຂອບເຂດທົ່ວປະເທດມີຄວາມສະຫງົບໂດຍພື້ນຖານ ແລະ ຂໍອວຍພອນບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ປະຕິບັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວເຂົ້າສູ່ສັງຄົມນິຍົມສີວິໄລ. ຂໍອວຍພອນບັນດາທ່ານພະນັກງານອາວຸໂສ, ບັນດາທ່ານການນຳກະຊວງ ທັງສູນກາງ ແລະ ທ້ອງຖິ່ນ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາພາລະກິດ ແລະ ເຮັດໜ້າທີ່ການເມືອງຂອງບັນດາທ່ານໃຫ້ມີຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ຂ້າພະເຈົ້າ ພົນຈັດຕະວາ ອຸພາດ ທຳມະທອງ ຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນໄດ້ການເຕີບໃຫຍ່ ຂະຫຍາຍຕົວຂອງປະເທດຊາດຂອງພວກເຮົາຕະຫຼອດໄລຍະ 50 ປີຜ່ານມາ. ໃນວັນທີ 2 ທັນວາ 1975 ມັນເປັນເຫດການປະຫວັດສາດອັນຍິ່ງໃຫຍ່ ແລະ ເປັນໄຊຊະນະ ມະຫາໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ພາຍໃຕ້ການນຳພາຂອງພັກ. ເປັນວັນສິ້ນສຸດຂອງລະບອບລາຊາທິປະໄຕ ແລະ ເປັນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດຊາດປະຊາທິປະໄຕຂອງປວງຊົນລາວຂອງພວກເຮົາ. ມາຮອດປັດຈຸບັນນີ້ເນາະ ພາຍໃຕ້ການນຳພາຂອງພັກ ປະເທດພວກເຮົາໄດ້ມີສະຖຽນລະພາບທາງດ້ານການເມືອງ, ປະເທດຊາດໄດ້ມີຄວາມໝັ້ນຄົງ, ປະເທດຊາດມີຄວາມສະຫງົບ, ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ໃນໂອກາດນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນໃຫ້ແດ່ບັນດາທ່ານການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດຂອງພວກເຮົາກ້າວຂຶ້ນສູ່ໄຊຊະນະອັນໃໝ່, ກ້າວຂຶ້ນສູ່ຄວາມອຸດົມສົມບູນ, ກ້າວຂຶ້ນສັງຄົມນິຍົມຕາມຈຸດປະສົງຂອງພັກໄດ້ວາງໄວ້ ແລະ ຂໍອວຍໄຊໃຫ້ພອນໃຫ້ບັນດາທ່ານພະນັກງານການນຳອາວຸໂສ, ພະນັກງານບຳນານ ທີ່ວ່າໄດ້ມີຜົນງານອັນຍິ່ງໃຫຍ່ໃນພາລະກິດຕໍ່ສູ້ກູ້ຊາດ ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກຄວາມຈະເລີນ. ພ້ອມກັນນັ້ນກໍຂໍອວຍໄຊໃຫ້ພອນໃຫ້ບັນດາປວງຊົນລາວທັງຊາດ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນຢູ່ພາຍໃຕ້ການນຳພາຂອງພັກ, ພ້ອມກັນພັດທະນາສ້າງສາປະເທດຊາດ ແລະ ປົກປັກຮັກສາໝາກຜົນຂອງການປະຕິວັດຊາດປະຊາທິປະໄຕ ໃຫ້ມີຜົນສຳເລັດ, ໃຫ້ມີຄວາມໝັ້ນຄົງ ແລະ ຮຸ່ງເຮືອງສີວິໄລຕະຫຼອດໄປ. ຂໍຂອບໃຈ.